ອັນນີ້ເປັນນົມ ເອົານ້ຳເປັນໝີ່ແລ້ວ ດຶງມາໂລດເອື້ອຍ ນ້ຳໃນ. ໂດຍ. ໄປເນາະ ໂອ້ ເປັນລົດຂຶ້ນທາງບໍ່ຮອດພີ່ນ້ອງ. ດີຢູ່ແຕ່ວ່າມີລໍ້ເນາະ. ນີ້ຊິເປັນຂອງພວກໃຊ້ ພວກແຟັບ ພວກສະບູ ຢາສີຟັນ ຍົກມືເອົາເດີ. ໂອ້ຍ ເອົານ້ອງເອີງເດີ ເອົາເວີຍ ໂດຍ ເອົາຈັບຊີ້ໃຫ້ແດ່ ເຮົາຂໍຖ່າຍຮູບແດ່. ບາດນີ້ພີ່ນ້ອງເນາະ ເປີດພາບມຸມກ້ອງມາ ມາພົບມາເຈີກັນອີກຄືເກົ່າເດີພີ່ນ້ອງເນາະ. ຫຼັງຈາກທາງບໍ່ຊຽງໄດ້ລົງຄລິບໄປເນາະພີ່ນ້ອງເນາະ ກະນີ້ແຫຼະພີ່ນ້ອງເອີຍ ອັນນີ້ເປັນຢູ່ໜ້າບ້ານເຮືອນຊານຂອງທາງພໍ່ ຂອງທາງເອື້ອຍສີເນາະ ຫຼືວ່າທາງແມ່ນ້ອງເອີງເນາະ. ພໍດີວ່າກຳລັງຈະເດີນທາງ ແຕ່ວ່າສາຍດ່ວນເຂົ້າເນາະພີ່ນ້ອງເນາະ ເພິ່ນໄດ້ຮັບໄດ້ຊົມເນາະ ທາງພີ່ໃຈດີເນາະ ທາງພີ່ຫຼາພານພີ່ນ້ອງເນາະ ເພິ່ນໄດ້ຝາກເງິນມາ ໄດ້ໃຫ້ທາງບໍ່ຊຽງນີ້ຊື້ແນວຢູ່ແນວກິນແນວຢາກເນາະພີ່ນ້ອງເນາະ ມາມອບໃຫ້ທາງຄອບຄົວຂອງທາງແມ່ນ້ອງເອີງ ຫຼືວ່າທາງເອື້ອຍສີນີ້ແຫຼະພີ່ນ້ອງເອີຍ ເປັນແມ່ລູກສີ່ເນາະ ແມ່ຮ້າງລູກສີ່ ກະເຄື່ອງຂອງນີ້ຊື້ມາເບິດແລ້ວພີ່ນ້ອງເອີຍ ປໍ ເຕັມແໜ້ນອຶ້ງຕຶ້ງເລີຍເນາະ. ດຽວເບິ່ງນຳກັນວ່າຊິມີຫຍັງແດ່ພີ່ນ້ອງເອີຍເນາະ. ເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ມາພົບມາເຈີກັນອີກຄືເກົ່າຄືເດີມເນາະ. ມື້ນີ້ກໍຖືວ່າເປັນບຸນແບບສົ່ງນຳທາງແບບສາຍດ່ວນເນາະ ມື້ນີ້ກໍພໍດີທາງພີ່ຫຼາພານເນາະພີ່ນ້ອງ ເພິ່ນໄດ້ຝາກເງິນມາໃຫ້ທາງບໍ່ຊຽງຈັດແຈງຊື້ແນວຢູ່ແນວກິນໃຫ້ທາງຄອບຄົວທາງແມ່ນ້ອງເອີງ. ຖືວ່າເປັນບຸນນຳສົ່ງທີ່ແບບສາຍດ່ວນເລີຍເນາະພີ່ນ້ອງເນາະ. ໜຶ່ງມາກະເພາະວ່ານີ້ແຫຼະພີ່ນ້ອງ ທາງພໍ່ຕູ້ລາວ ໂອ້ ພີ່ນ້ອງເອີຍ ຫາຍໃຈ ມີແຕ່ນັ່ງຢ່າງດຽວ ຖ້ານອນນີ້ແມ່ນຫາຍໃຈບໍ່ໄດ້ເນາະພີ່ນ້ອງ. ເພາະສະນັ້ນກະລາວກະມີແຕ່ປະຄັບປະຄອງຕົວເອງ ໃນຕອນນີ້ກະມີແຕ່ນັ່ງພີ່ນ້ອງເອີຍເນາະ. ທາງຜູ້ເປັນລູກນີ້ກະໄປເຮັດວຽກເຮັດງານນີ້ ເຮັດກະແບບບໍ່ເຕັມທີ່ເນາະ ວ່າຄິດນຳພໍ່ເນາະພີ່ນ້ອງເນາະ. ເອົາ ມີແຕ່ວ່າເຮົານີ້ແຫຼະພີ່ນ້ອງເອີຍ ດຽວຊິເຂົ້າໄປຖາມພູດຄຸຍນຳກັນເລັກໆນ້ອຍໆ ແລ້ວກໍຊິໄດ້ເອົາເຄື່ອງຂອງມາມອບໃຫ້ທາງແມ່ນ້ອງເອີງເນາະພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເອີຍ ເອົາ ດຽວທາງແມ່ນ້ອງເອີງຈັບກ້ອງໃຫ້ກີ້ນີ້. ໂອ້ຍ ເອົາເນາະ ສະບາຍດີເອີຍ. ໂອ້ຍ ໂອ້ຍ ນ້ອງມາໄຫວ້ງາມແທ້. ເອົາເບິ່ງເດີ ເຮົາກຳລັງຊິເດີນທາງເມືອເນາະ ພໍດີອັນນີ້ລະມີຂ່າວດີເນາະ ຖືວ່າເປັນຂ່າວໃຫຍ່ເນາະ ໂດຍ ສຳລັບທາງຄອບຄົວຂອງທາງເອື້ອຍເດີ. ໂດຍ ຂອບໃຈຫຼາຍໆ ກໍເລີຍກັບເຂົ້າມາອີກຮອບໜຶ່ງ ໂດຍ ເນາະ ທາງເອື້ອຍເພິ່ນໃຫ້ທາງບໍ່ຊຽງນີ້ຊື້ແນວຢູ່ແນວກິນ ເປັນອາຫານການກິນ ໂດຍ ເປັນຂອງໃຊ້ຂອງສອຍເນາະ. ໂດຍ ເບິ່ງນຳກັນພີ່ນ້ອງເອີຍ. ເປັນຈັ່ງໃດທາງພໍ່ລາວ ຫຼັງຈາກກິນນົມໄປແລ້ວ ໂດຍ ໄຄຂຶ້ນຢູ່ບໍ່? ຂຶ້ນແລ້ວ ລາວຮັກສາອາບໃຫ້ນ້ຳເດ້. ອໍ ເຈົ້າອາບນ້ຳໃຫ້ລາວແລ້ວບໍ່? ໂດຍ. ອໍ ໄຄຢູ່ສະບາດນີ້ເນາະ ດູແລ. ໄປ ຍ່າງຂຶ້ນໄປເບິ່ງນຳລາວຈັກໜ້ອຍ. ໂດຍ ພໍ່ເວົ້າມີແຂງແຮງ. ຮະ? ອີ່ມແລ້ວ ອີ່ມ. ໂດຍ ອີ່ມນົມເດ້. ໂດຍ ອັນນົມທີ່ອັນໃຫ້ກິນນີ້ບໍ່? ໂດຍ. ມີແຮງເລີຍບໍ່? ໂດຍ. ໂອ້ຍ ເອົາ ກັບເຂົ້າມາອີກຮອບໜຶ່ງເນາະ. ເດີພໍ່ເດີ ຢູ່ດີມີແຮງ ສະບາຍດີພໍ່. ເປັນຢູ່ເດີນີ້. ໂອ້ຍເນາະ ເປັນຈັ່ງໃດ ໄລ່ຫຍັງກິນອັນນັ້ນນະ? ໂດຍ. ແມ່ນຫຍັງອັນນັ້ນນະ? ເຂົ້າຈີ່ບໍ່? ໂດຍ. ເຂົ້າຈີ່ໃສ່ນົມ. ໂດຍ. ໂດຍ ກິນນົມແລ້ວມີແຮງແລ້ວເນາະ. ໂດຍ. ມັນອັນນັ້ນບໍ່? ໃຊ້ລອງກິນເບິ່ງຢູ່ຫະ. ອ້າວ ຈ້າ ມັນອັນນັ້ນຢູ່ບໍ່ເອີຍ? ມັນບໍ່ໄດ້ແຂງບໍ່? ອ່ອນຢູ່ບໍ່? ນິ້ມຢູ່ບໍ່? ອ່ອນ ອ່ອນ ກິນ ນິ້ມຢູ່ເນາະ. ໃຫ້ຂ້ອຍ ໃຫ້ຂ້ອຍໄປຊື້ປາ ປານິນມາ ບໍ່ມີລົດໄປເດ້ ລາວຢາກກິນເຂົ້າ. ອໍ ຢາກກິນເຂົ້າແລ້ວບາດນີ້. ໂດຍ. ບໍ່ມີລົດໄປ. ເປັນຈັ່ງໃດສະ ລະບົບຫາຍໃຈ ທາງໂອເຄຂຶ້ນແລ້ວບໍ່? ໂດຍ. ແຕ່ວ່ານອນຍັງບໍ່ໄດ້ເນາະ? ໂດຍ. ເອົາ ກິນເຂົ້າກິນນ້ຳຫຼາຍໆ. ອາບນ້ຳແລ້ວ ເຂົາອາບໃຫ້ເດ້ ນີ້ກໍສຸກແລ້ວ ຕີນ. ໂດຍ ຄ່ອຍຄ້ຽວຫັ້ນແຫຼະເນາະ ຄ່ອຍຄ້ຽວຄ່ອຍຫຍ້ຳຫັ້ນແຫຼະ ກໍມີເຫື່ອມີແຮງ. ເວົ້າດີ ຂ້ອຍກໍດີໃຈ. ບໍ່ຕິແຫຼະເນາະ. ໂດຍ. ກໍແຂງແຮງ ລູກເຕົ້າກໍດີໃຈ ໄດ້ຍິ້ມໄດ້ແລ້ວເນາະ. ຂ້ອຍກໍ ພໍ່ບໍ່ໄດ້ດີຊ້ຳ ຂ້ອຍກໍອຸກໃຈ. ມີແຕ່ຢາກໄຫ້ກໍໄຫ້. ໂອ້ຍ ເນາະ ເອົາແຫຼະພີ່ນ້ອງເອີຍ ທາງພໍ່ຕູ້ລາວກິນເນາະ ແຂງແຮງເນາະ ກິນຫຼາຍໆເດີພໍ່ຕູ້ເດີ ໄດ້ມີແຮງ. ອັນນົມຫັ້ນລະກໍກິນໂລດ ຫຍັງດອກ ກິນຫຼາຍໆ ຊິໄດ້ມີເຫື່ອມີແຮງ ດຽວມີມາເພີ່ມອີກຢູ່ດອກ ເປັນໜຸ່ມ. ໂອ້ຍເນາະ ພີ່ນ້ອງເອີຍ. ນີ້ນອນກາງຄືນ ນອນກໍບໍ່ໄດ້ນອນ ຂ້ອຍກໍໄຫ້ຕະຫຼອດ ຄິດຕະຫຼອດ ຄິດໄປຄິດມາ ຄິດຕະຫຼອດເລີຍ. ຄວາມທຸກຂ້ອຍນີ້ ຢູ່ກັບຜົວລະທຸກ ເມື່ອເຈີພໍ່ເຈັບ ທຸກ ບໍ່ໄດ້ສະດວກ ບໍ່ໄດ້ສະບາຍຊ້ຳເລີຍ. ໂດຍ. ມີແຕ່ຢາກໄຫ້ກັບໄຫ້. ເນາະ ນອນອັນເບິ່ງຈຸລູກ ເຮັດແນວໃດເດ້ ລ້ຽງລູກເດ້ ໃຫ້ມັນໃຫຍ່ເດ້. ໂດຍ. ຈັກຫາແນວໃດເດ້ ຫາກໍບໍ່ຮູ້ຊ້ຳ. ໂດຍ ເອົາ ຫັ້ນແຫຼະເນາະ ດຽວມີກຳລັງໃຈມື້ນີ້ເນາະ ດຽວບ່າວຊຽງມອບກຳລັງໃຈສົ່ງຕໍ່ຈາກອັນນີ້ ທາງຜູ້ໃຫຍ່ເພິ່ນສົ່ງຕໍ່ມາໃຫ້ເນາະ. ໂດຍ. ດຽວເບິ່ງນຳກັນພີ່ນ້ອງເອີຍ ໃນຄອບຄົວຈະມີກຳລັງໃຈສູ້ຕໍ່ເນາະ. ແຕ່ວ່າບ່າວຊຽງເຫັນທາງ ຄືວ່າເຫັນຜົວເຈົ້າມາ ຍ່າງມານີ້ ລາວບໍ່ໄດ້ມາຫາເຈົ້າບໍ່? ບໍ່ ບໍ່ ນີ້ກໍຍ່າງໄປຢູ່ເຮືອນນີ້ ໄປຢູ່ພຸ້ນນະ. ຍ່າງກໍ ໂອ້ ອັນນີ້ກໍຢູ່ເຮືອນນຳ ກໍບໍ່ເຫັນເຂົາເບິ່ງເລີຍ. ບໍ່ ອັນນີ້ລາວຍ່າງມາວຽກງານລາວຊື່ໆບໍ່? ຢ້ານວ່າແບບມາຢູ່ນຳກັນ ບໍ່ແມ່ນບໍ່? ບໍ່ແມ່ນ. ເລີກກັນຄັກແນ່ແລ້ວເນາະ. ໂດຍ. ຜົວລະບໍ່ໄດ້ຊັນຊໍເລີຍ. ເຫັນ ຄືເຫັນຂ້ອຍລະບໍ່ໄດ້ແນມ ບໍ່ໄດ້ເບິ່ງເລີຍ. ຄືຕ່າງຄົນຕ່າງຊິໄປແລ້ວເນາະ. ໂດຍ. ໂອ້ ໂດຍ ໂດຍ ໂດຍ. ຜົວກໍມັນຢາກເອົາເມຍກໍເອົາ ເມຍຄືກັນ ຢາກເອົາຜົວກໍເອົາ. ຄືເຮົາປະກັນແລ້ວເນາະ ພໍ່ຕູ້ເນາະ. ປະກັນແລ້ວນີ້. ທາງນັ້ນຄັນວ່າຢາກສ້າງຄອບຄົວໃໝ່ກໍເອົາເລີຍໄໝເນາະ. ທາງນີ້ຖ້າຄິດວ່າດູແລໄດ້ກໍເອົາຜົວມາສ້າງຄອບຄົວເນາະ. ໂດຍ. ແຕ່ວ່າເຮົາວ່າ ໂອ້ຍ ຢ່າຟ້າວຊະເນາະ. ເອົາຊະເນາະ ດຽວໃຫ້ທາງພໍ່ຕູ້ລາວກິນເຂົ້າຈີ່ກ່ອນເນາະ ດຽວເຮົາໄປຮັບລາງວັນກ່ອນເນາະ. ໂດຍ ໂດຍ. ໄປ ໄປນ້ອງເອິງ ໄປ. ນັ້ນແຫຼະພີ່ນ້ອງເອີຍ ໂອ້ຍເນາະ ເບິ່ງເດີນີ້ ຄ່ອຍໆເດີ ຢັນ ເຊືອກມັດເອົາຊ້ຳໄປໜ້ອຍເນາະ. ອັນວ່າ ອັນນີ້ແຫຼະແມ່ນ້ອງເອິງ ເພາະວ່າບ່າວຊຽງມີເຂົ້າສານແຫຼະ ມີຜູ້ຊາຍຢູ່ບໍ່? ເພາະວ່າຢາກແບກເຂົ້າໄດ໋. ໂດຍ ບອກ ມັນຍັງອ້າຍເຂີຍເດ້. ລາວຢູ່ເຮືອນຢູ່ບໍ່? ໂດຍ ອ້າຍເຂີຍນະ. ອໍ ໂດຍ ຜົວນ້ອງ ໄປ ດຽວຍ່າງໂຄ້ງໄປພີ້ກ່ອນກໍໄດ້ ໄປເອົາ ໄປເອົາຢູ່ພຸ້ນ ຜົວນ້ອງຂ້ອຍເດ້ ໄປຢູ່ນີ້ກໍໄດ້. ໄປເອົາເຄື່ອງມາກ່ອນກໍໄດ້. ໂດຍ. ໄປເອົາເຄື່ອງມາກ່ອນ ແລ້ວຈັ່ງເອົາເຂົ້າອັນນີ້ໄປ. ໃສນ້ອງເອິງໄປໃສ? ໄປຫຼິ້ນແລ້ວ ແລະ ມາ ມາເອິງ ໄປເອີ້ນນ້ອງເອິງມາແດ່ລູກ. ປ້າຕາງມາ ເອີ້ນແຕ່ນ້ອງເອິງກໍພໍແລ້ວເດີ. ບໍ່ ຜູ້ຊາຍບໍ່ມາກໍຢ່າ. ດຽວເອົາໂຕນີ້ໄປກ່ອນ ແລ້ວຈັ່ງໄປເອີ້ນລາວມາເນາະ. ໂດຍ. ຫຼືວ່າໃຫ້ເດັກນ້ອຍໄປເອີ້ນບອກໄປຫຍັງ ມັນຈັ່ງບໍ່ເສຍເວລາໄປ. ເຈົ້າໃຫ້ເດັກນ້ອຍນີ້ໄປເອີ້ນບອກໃຫ້ລາວມາໄປ. ບອກທາງ ປາຕາງ ນ້ອງໄປ ມາອັງປະ ນາເບິ່ນມາອັງປະ. ໄປລູກໄປ. ຈູອັນມາ ເອົາຈູຈະຕາງ ເພິ່ນມາແບກເຂົ້າໃຫ້ເດີ. ຕາເມຍມາທາງໜ້າ. ໄປ ເພື່ອໄປ. ໃຊ່ ຄືບໍ່ມີເກີບໃສ່ເລີຍບໍ່ນີ້? ເກີບ ເບິ່ງເດີພີ່ນ້ອງ. ໂອ້ ຈັກແມ່ນຫຍັງແມ່ນຢາແລ້ວນີ້. ປ້າ ປະກ້ອຍແຫຼະປ້າ. ກ້ອຍປ້າ. ອ່ະ ດຽວໄປນຳເດ້ ເຮົາເອົາໂຕນີ້ມາເຮືອນເຈົ້າກ່ອນເນາະ. ໂດຍ. ເອົາເຄື່ອງຂອງນີ້ເອົາເມືອເຮືອນນ້ອຍເຈົ້າບໍ່ ຫຼືວ່າຂຶ້ນເຮືອນໃຫຍ່? ຂຶ້ນເຮືອນນ້ອຍ. ເຮືອນນ້ອຍເນາະ. ເອົາດຶງອອກມາໂລດເອື້ອຍ. ບໍ່ວາງລຸ່ມກໍຢ່າ ເຮົາຈົມໄປເລີຍ ບໍ່ວາງລຸ່ມ. ຈົມເລີຍບໍ່? ດຽວໆ ນີ້ວາງໄວ້ນີ້ກ່ອນ ເຈົ້າຂຶ້ນໄປເທິງກ່ອນກໍໄດ້ໄປ. ເຈົ້າເອົານີ້ ພີ່ມາຂຶ້ນຝັ່ງນີ້ ພີ່ມາຝັ່ງນີ້. ຂຶ້ນໄປແລ້ວ ເອົານ້ຳມາລ້ຽງນີ້ກ່ອນ ເອົາເຄື່ອງຂອງດຶງມານີ້ໂລດ ເວລາເຮົາດຶງມັນຈະງ່າຍ. ໜັກເລີຍພີ່ນ້ອງ ຈັດໜັກຈັດເຕັມໂຕເດ້ນີ້. ອັນນີ້ເປັນນົມ ເອົານ້ຳເປັນໝີ່ແລ້ວດຶງມາໂລດເດີ ນ້ຳໃນ. ດຶງໄວ້ຫັ້ນລະ ດຶງອອກມານ້ຳເຮົາ. ອ່ະ ດຶງລ້ຽງໄວ້ໃກ້ໆກັນກໍໄດ້ ແບບພໍເຮົາຢື້ໄດ້ຫັ້ນນະ ລ້ຽງໄວ້ຫັ້ນນະ. ເອົາໄດ້. ເອົາລົງມາບາດນີ້ເຮົາ ເບິດແລ້ວອັນນັ້ນບໍ່? ມີແຕ່ນ້ຳໝົດແລ້ວ ຕອນນັ້ນບໍ່ແມ່ນ. ໂດຍ ຈັກລົງຢູ່ໃສ? ມາພີ້ ຄ່ອຍໄດ໋. ໄປເອົາຕົວໃດໄປຕົວໜຶ່ງກໍໄດ້ ໄປຊ່ອຍກັນເຮົາ. ເຈົ້າຈົມເອົາໄຂ່ບໍ່? ເອົາຖົງນີ້ກໍໄດ້ ເອົາ ໜັກໃດ໋. ໜັກ. ຖ່າຍໂລດ ເອົາ ຕົວນີ້ເລີຍ. ຈົມໄຂ່ນຳບໍ່? ໂດຍ. ໄປເນາະ. ໂອ້ ຂຶ້ນລົດຂຶ້ນ ມັນທາງບໍ່ຮອດພີ່ນ້ອງ. ເອົາ ໜັກແດ່ໄດ໋ຈັກໜ່ອຍ. ອຶບ ອ່ະ ເດີ ຄ່ອຍເດີ. ເອົາລະ ຊຸກໄວ້ຫັ້ນລະ ດຽວເຮົາຈັ່ງມາເບິ່ງນຳກັນວ່າມີຫຍັງແດ່. ໄປ ຊຸກເຂົ້າໄປກ່ອນ. ໃຊ້ຄົນແບກເຂົ້າໄດ້ມາແລ້ວບໍ່? ເອົາເວີຍ ເອົາຮັບເລີຍ ເອົາ. ປ້າ ໂອ້ ຕັງ ໜັກໆ ນີ້ ເອົາໄວ້ເບິ່ງ. ຊຸກເຂົ້າໄປກ່ອນ ໄປກ່ອນ. ໂອເຄ ໄປ ບາດນີ້ໄປເອົາໄອ້ຕໍ່ອີກກ່ອນ. ນີ້ບອກນ້ອງເຮົາກໍໄດ້. ໃຜ? ບອກໃຜ? ບອກນ້ອງ. ໃຜກໍໄດ້ນະ ຂໍໃຫ້ແບກເຂົ້າມາໄດ້ ເຈົ້າບອກໂລດ ໃຜກໍໄດ້. ກໍລະກະ ອ້າຍບັດດຶງບັດໂຕ. ໃສຄົນແບກເຂົ້າຢູ່ໃສ? ໄປລະ ໂຈມຊ່ວຍກັນລູກ. ເອົານ້ຳນີ້ ເອົາໄປໄວ້ເທິງເຮືອນພຸ້ນ. ເອົານ້ຳນີ້ ເອົາ. ໄປເອົາໄປໄວ້ເທິງພຸ້ນເດີ. ໂດຍ. ອີກຄົນລະລອບກໍເບິດລະ. ລອບໜຶ່ງເນາະ. ໄດ້ບໍ່ສອງແພັກ? ໄປພີ່ນ້ອງ. ທາງນ້ອງໆໜູໆເພິ່ນແບກຊ່ອຍເນາະ ແດດຮ້ອນອ້າວແຮງພີ່ນ້ອງເອີຍ. ໂອ້ຍເນາະ ເອົາ ກໍຖືວ່າເປັນບຸນນຳສົ່ງແບບສາຍຟ້າແລບເນາະພີ່ນ້ອງເນາະ. ກໍຄືທາງບໍ່ຊຽງເວົ້າແຫຼະພີ່ນ້ອງ ໜຶ່ງມາອາຫານການກິນ ຫຼັກໆເລີຍປັດໄຈກໍແມ່ນລູກນ້ອຍລາວຫັ້ນແຫຼະພີ່ນ້ອງ. ມື້ນີ້ກໍຖືວ່າ ໂອ້ຍເນາະ ທາງຜູ້ໃຫຍ່ໄດ້ມອງເຫັນເນາະ ບໍ່ຊຽງກໍໄດ້ຈັດໃຫ້ເລີຍພີ່ນ້ອງເອີຍ. ເພິ່ນ ເຕັມຄາຣາເວວເລີຍເນາະ. ເອົາ ພີ່ນ້ອງເອີຍເນາະ ໂອ້ ໃສ່ລໍ້ເລີຍບາດນີ້ເນາະ. ມາ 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 ສະມາ. ວ້າວ ໃຊ່ນັ້ນ ເຈົ້າວ່ານະບ່າວ ເຈົ້າຊິມາແບກ ນີ້ອ້າຍ ໃຫ້ອ້າຍ ອ້າຍຈະບໍ່ ໂດຍ ຫັ້ນ ພໍດີເດີ ສະເອົາ ລົບກວນອ້າຍເດີ ເອົາໄປແບກໄວ້ໃນອັນໝ່ອງເຮືອນນ້ອຍລາວຫັ້ນແຫຼະ. ເຈົ້າເອົານ້ຳມາເຂົ້ານະເອື້ອຍ ຍູ້ໄປໂລດ ພໍດີແລ້ວ. ຮ້ອນນີ້ກໍ ໂດຍ ໄປໄວ້ ໂຍນໄວ້ເຮືອນນ້ອຍລາວກໍໄດ້ ດຽວໄປເບິ່ງຈັດແຈງນຳກັນ. ໃສ່ບ່າເອົາ ມັນຈັ່ງບໍ່ໜັກ. ໂອເຄ ເອົາ ໄດ້ບໍ່ ໄດ້ບໍ່? ໄດ້ ເບິ່ງເດີ ໂອ້ ໂອເຄ ໄປ. 50 ໂລພຸ້ນເດ້ຫະ ໜັກເດ້. ດີຢູ່ ແຕ່ວ່າມີລໍ້ເນາະ. ເອົາ ຂອບໃຈອ້າຍ. ໂດຍ ໂດຍ ໄປ ເຮົາຂຶ້ນໄປເທິງພຸ້ນແລ້ວ ບາດນີ້ໄປຈັດແຈງ ເອົາຄົນຂຶ້ນເບິ່ງນຳກັນ. ຊິໃຊ້ເວລາເບິ່ງນຳກັນຫຼາຍຢ່າງຫຼາຍແນວຢູ່ເດ້ນີ້ພີ່ນ້ອງ. ຊຸກເຂົ້າໄປໂລດເວີຍ. ເຂົ້າລາວວາງໄວ້ໃສກີ້ນີ້? ຢູ່ພີ້ບໍ່? ໂດຍ ໄປໂຈມມາໄວ້ພີ້ກໍໄດ້. ເອົາ ເຈົ້າຢູ່ເທິງພຸ້ນລະ. ໂອເຄ ໄປ ບາດນີ້ ໄປເຂົ້າໄປໃນພຸ້ນລະເຈົ້າ. ມືດແລ້ວເດ້ພີ່ນ້ອງເອີຍເນາະ. ອັນເຂົ້ານັ້ນດຶງມາພີ້ໄດ້ບໍ່ເອື້ອຍ? ໂດຍ ເອີ ເຂົ້າອັນດຶງມາພີ້ເປັນຫຍັງ? ດຶງມານຳໝູ່ມັນພີ້. ເຂົ້າສານນະ ເປີດປະຕູກວ້າງ ດຶງມານຳໝູ່ມັນພີ້. ເອົາ ດຶງອອກມາ. ເອົາ ໄປແກ້ໄປລ້ຽງນຳໝູ່ມັນນະນະ ພໍເປັນລະບຽບ ເບິ່ງນຳກັນແດ່ຈັກໜ່ອຍ. ເອົານອນລົງບາດນີ້. ພໍປິດປະຕູໄດ້ບໍ່? ປິດປະຕູເຂົ້າມາບາດນີ້ ໄດ້ບໍ່? ໂອເຄ ບາດນີ້ຈັດລຽງຢູ່ຫາ ບາດນີ້ລຽງໃຫ້ເປັນລະບຽບຮຽບຮ້ອຍຢູ່. ອ້າວ ນ້ອງເອີງ ສະບາຍດີກ່ອນລູກ ຍົກມືສະບາຍດີກ່ອນ. ໂອ້ຍ ເອົາ ຈັດລຽງໆໄວ້ ນ້ຳກໍເປັນນ້ຳ ລອງລຽງເບິ່ງຢູ່ຫາ. ເອົາ ພີ່ນ້ອງເອີຍເນາະ ຈັດໜັກຈັດເຕັມດີນີ້. ເອົາແຫຼະ ເອົາລຽງຂຶ້ນ. ໄຂ່ເຮົານີ້ເອົາຕັ້ງເທິງພຸ້ນໂລດເອື້ອຍ ຕັ້ງກ່ອງໝີ່ພຸ້ນ. ໂດຍ ຕັ້ງເທິງໂລດ. ບິດຢູ່ບໍ່? ບໍ່ ນີ້ເດ້ ຕັ້ງກ່ອງໝີ່ໂລດ ແລ້ວຈະ ໂດຍ ໂອເຄ ບາດນີ້ມາແກະເບິ່ງທີລະຖົງ ເອົາ ນີ້ຈະແກະຖົງນີ້ລຽງໂລດບາດນີ້. ໂດຍ ລຽງເບິ່ງນຳກັນ. ນ້ອງເອີງ ນັ່ງລົງລູກ ນັ່ງລົງ ນັ່ງລົງ. ລຽງໃສ່ກະສອບເຂົ້າໂລດເອື້ອຍ ເຕັງໄປໂລດ. ນີ້ບໍ່? ໂອ້ຍ ນັ້ນແຫຼະ ເອົາ. ເປັນນົມວັດຕາມິວເນາະ ທາງພໍ່ຕູ້ລາວມັກກິນນັ້ນແຫຼະ ແລ້ວກໍໄປແວ່ງໃຫ້ລາວ. ນີ້ກໍອອກໝົດບໍ່? ຮະ? ນີ້ກໍອອກບໍ່? ເອົາອອກເບິດໂລດລະ ດຶງອອກເບິດໂລດ ເບິ່ງນຳກັນ. ເບິ່ງນຳກັນວ່າມີຫຍັງແດ່ ນັ້ນແຫຼະ ລຽງໄປໂລດ ຕັ້ງຂຶ້ນເຂົ້າສານກ່ອງໝີ່ຜູ້ວາງໄປໂລດ ໃຫ້ມັນສູງໆ ມັນຈັ່ງເຫັນນຳກັນ. ເອົາ ໂອ້ຍ ເປີດຮ້ານຄ້າໄດ້ເລີຍເດ້ນີ້ເນາະ. ອ່ະ ແກະຖົງໃຫຍ່ນີ້ບາດນີ້ ໂອ້ໂຫ ເອົາເບິ່ງ ມື້ນີ້ມີຫຍັງແດ່ນີ້. ອັນນີ້ຊິເປັນຂອງພວກໃຊ້ ພວກແຟັບ ພວກສະບູ ຢາສີຟັນ ມີຄົບເບິດເລີຍໂຕນີ້. ຊຽງຈັດມາຕາມມື້ນີ້ແຫຼະພີ່ນ້ອງເອີຍ ວ່າຂອງໃຊ້ຢູ່ແລ້ວ. ເອົາ ຖົງຢາງເຈົ້າກໍເອົາໄວ້ໃຊ້ເອີຍ ໄປສີຟັນ ເອົາລຽງໆເຂົ້າໄປພຸ້ນໂລດ ຊຸກເຂົ້າໄປພຸ້ນໂລດ. ເອົາ ນັ້ນແຫຼະ ໂອເຄ. ເອົາ ຖົງໃຫຍ່ອີກ ບັດລຸ້ນຕົວນີ້ອີກ ກໍລຽງໆກັນໄປໂລດ. ເປັນນົມພີ່ນ້ອງ. ເອົາ ຊຸກເຂົ້າໄປໃນພຸ້ນລະ ໃຫ້ມັນຕິດໆກັນ. ຄລິບທີ່ແລ້ວນີ້ ຊື້ໄຂ່ມາໃຫ້ທາງເອື້ອຍເພິ່ນແຕ່ໜຶ່ງ ແຕ່ນ້ຳມັນບໍ່ມີ ກໍໄດ້ຈັດເອົານ້ຳມັນມາໃຫ້ພີ່ນ້ອງ ນີ້ແຫຼະເນາະ. ເກືອເນາະ ນີ້ກໍໄດ້ພວກແນວຢູ່ແນວກິນເຮົາຕົງນີ້ນີ້ແຫຼະ. ໂອ້ຍເນາະ ເອົາ ບາດນີ້ໜ້າຈະເບິດແລ້ວບາດນີ້ເນາະ. ໄປນັ່ງຢູ່ກັບລູກເພິ່ນແລ້ວບາດນີ້ເອື້ອຍ ກັບນ້ອງເອິງເພິ່ນແຫຼະ. ເບິ່ງພີ່ນ້ອງເນາະ ນ້ຳແພັກໃຫຍ່ນີ້ມີຢູ່ຫ້າແພັກເນາະ. ປາກະປ໋ອງມີຢູ່ສອງ ແລະໄຂ່ມີຢູ່ຫ້າແຕະເນາະ ນົມກໍມີຢູ່ສອງ. ນີ້ແຫຼະພີ່ນ້ອງເອີຍ ນົມມີສີ່ຫ້າຫົກແພັກ. ເກືອ ປາແດກ ແປ້ງນົວ ຂອງໃຊ້ໃນຄົວເຮືອນເນາະ ແລ້ວກໍເຂົ້າສານ. ໂອ້ຍເນາະ ເປັນຈັ່ງໃດເອື້ອຍ? ຮະ? ສະບາຍດີ. ດີໃຈຢູ່ບໍ່? ໂດຍ ດີໃຈ. ອັນໄປປິດປະຕູຕົວນັ້ນໃຫ້ບ່າວຊຽງແດ່ ມັນຢາກເຫຼື້ອມສະທ້ອນມາພີ້. ປິດບໍ່? ປິດເລີຍໂລດ. ໂອເຄ ເອົາແລ້ວໆ ບາດນີ້ ມັນຊິແຈ້ງກວ່າ. ປ້າເນາະ ບາດນີ້ ດີໃຈຫຼາຍໆ. ດີໃຈນຳເນາະ. ໂດຍ ປ້າ ພີ່ນ້ອງເອີຍ ເອົາ ເບິ່ງກ່ອນເດີ ດຽວບ່າວຊຽງຊິອະທິບາຍເບິ່ງລາຍລະອຽດນຳກັນບາດນີ້ພີ່ນ້ອງ. ເອົາ ພີ່ນ້ອງເນາະ ກໍເພາະວ່າມື້ນີ້ກຳລັງຊິເດີນທາງ ແຕ່ວ່າສາຍດ່ວນເນາະ ທາງເອື້ອຍໃຈດີພີ່ນ້ອງເນາະ. ໂອ້ຍ ມາແບບກະທັນຫັນ ມາແບບນີ້ແຫຼະພີ່ນ້ອງເນາະ. ທາງບ່າວຊຽງກໍຈັດໃຫ້ກ່ອນບາດນີ້ເນາະ. ເອົາ ເຮົາມາເບິ່ງລາຍການນຳກັນກ່ອນ. ແມ່ນ້ອງເອິງ ຕອນນີ້ມີເງິນຕິດໂຕເທົ່າໃດເຈົ້າ? ຍັງ ມີເງິນຕິດຕົນກະໂຕມີເທົ່າໃດດຽວນີ້ນະ? ຍັງ 2 ລ້ານ. ມີເງິນຢູ່ 2 ລ້ານ. ໂດຍ ໂອ້ ເງິນມາແຕ່ໃສ 2 ລ້ານ? ໂທດເດີ. ເງິນເຂົາຊ່ອຍເດ້. ໃຜຊ່ອຍ? ໃຜເອົາມາມອບໃຫ້ນະ? ພໍ່ຕິ່ງເດ້. ອັນຜູ້ມອບນະໃຜ? ລາວ ບ່າວລາວ. ບ່າວລາວບໍ່? ໂດຍ. ໂອ້ ມີຢູ່ 2 ລ້ານເນາະ. ໂດຍ. ເອີ ດີແລ້ວ ສະເອົາເກັບໄວ້ເວລາຍາມຈຳເປັນເດີ. ໂດຍ. ພີ່ນ້ອງເນາະ. ເອົາ ຍັງບໍ່ພໍບາດນີ້ພີ່ນ້ອງເອີຍ ດຽວບ່າວຊຽງຊິມອບເງິນໄວ້ໃຫ້ອີກ ໂດຍ ຈຳນວນ 1 ລ້ານກີບ. ໂດຍ. ເອົາ ດຽວນັບເອົາກ່ອນ ແລ້ວບ່າວຊຽງຊິອະທິບາຍຊີ້ແຈງ. ນົບມືເອົາເດີ. ໂອ້ຍ ນ້ອງເອິງເດີ. ເອົາເວີຍ ໂດຍ ເອົາຈັບຊີ້ໃຫ້ແດ່ ເຮົາຂໍຖ່າຍຮູບແດ່. ຈັບໃສ່ ນ້ອງເອິງຄືບໍ່ເຫັນໜ້າເດ້ລູກ. ເອົາມອງກ້ອງໃຫ້ເຮົາແດ່ເດີ. ມອງກ້ອງ ມອງກ້ອງ ໜຶ່ງ ນີ້ ໜຶ່ງ ສອງ ໂອເຄ ເອົາເງິນລົງເລີຍກໍໄດ້ບາດນີ້ເນາະ ມອບໄດ້ ນະ ເອົາລະພີ່ນ້ອງເອີຍ ກະ ເອົາຊຽງກະຊິພາເດີນທາງແດ່ເນາະ ວ່າທາງ ມີທາງອັນ ຊ່າງໄຟຟ້າເພິ່ນກະຊິມາເບິ່ງນະ ຊິພາແລ່ນໄປພຸ້ນແດ່ ອັນນີ້ກະຢູ່ເຮືອນລຸງພຸ້ນແຫຼະພີ່ນ້ອງເອີຍ ໃຫ້ຊ່າງເພິ່ນມາເບິ່ງ. ເອົາ ດຽວເບິ່ງລາຍລະອຽດນຳກັນວ່າເບິດເທົ່າໃດເນາະ ຊື້ເຄື່ອງຂອງມື້ນີ້ພີ່ນ້ອງເອີຍ. ອັນນີ້ບິນຊື້ເຄື່ອງ ອັນນີ້ພີ່ນ້ອງເອີຍ ມີຢູ່ສອງບິນ ເບິດໄປ 1,375,000 ກີບ ແລ້ວກະບິນໄຂ່ໄກ່ 280,000 ແລ້ວກະເຂົ້າສານ 550,000 ແລ້ວກະເງິນຈຳນວນ 1 ລ້ານກີບ. ເບິ່ງເດີ ຂໍອະນຸຍາດໄລ່ມາກ່ອນພີ່ນ້ອງ ຍອດມັນຫຼາຍເດ້ພີ່ນ້ອງເນາະ ດຽວລວມມາກ່ອນ 375 ກິນແລ້ວບໍ່ເຂົ້າເອີຍ? ກິນແລ້ວ. ຫຶ? ກິນແລ້ວ. ຄືສຽງຄ່ອຍແທ້? ເວົ້າດັງໆແດ່ເດີ. ໂດຍ. ກະ ເອົາ ແລ້ວກະ 550,000 ບວກ 1 ລ້ານ ເອົາ ໂອ້ຍເນາະ ແລ້ວບາດນີ້ພີ່ນ້ອງ ໂອເຄ ເອົາ ລວມຍອດທີ່ເຮົາຈ່າຍໄປມື້ນີ້ພີ່ນ້ອງເອີຍ ນີ້ແຫຼະ ພໍດີ 3,250,000 ກີບ ແມ່ນເບິດນີ້ແຫຼະພີ່ນ້ອງເອີຍ ໃນບິນນີ້ເນາະ ກະລວມທັງເງິນສົດກີ້ນີ້ເນາະ ປະມານ 5,000 ບາດພີ່ນ້ອງເອີຍເນາະ 5,000 ບາດ ສິ່ງທີ່ເຮົາຊື້ ແລະ ເຮົາມອບເງິນສົດໃຫ້ທາງເອື້ອຍເພິ່ນນຳ. ເງິນສົດກໍເກັບໄວ້ເດີເອື້ອຍເດີ ເວລາຈຳເປັນເດີ ເພື່ອ ໂດຍ ນີ້ແຫຼະ ທາງປະຕູລາວເນາະ ໂດຍ ຫຼືວ່າທາງລູກເຕົ້າເຮົານີ້ເນາະ ສຳຄັນກະ ໂດຍ ໂດຍ ເຈັບໄຂ້ໄດ້ປ່ວຍ ຕົວນີ້ແຫຼະສຳຄັນເນາະ ໂດຍ ໂອ້ຍ ພີ່ນ້ອງເອີຍ ເອົາເນາະ ມີແຕ່ວ່າຍິນດີນຳ ບັດນີ້ພໍ່ບໍ່ຊຽງກໍຊິພາເດີນທາງ ໂດຍ ດຽວເຮົາເມືອບ້ານແລ້ວກໍ ດຽວຊິຂຶ້ນມາລອບໃໝ່ ດຽວຊິມາຢ້ຽມມາຢາມໃໝ່ເດີ ໂດຍ ເດີ ໂດຍ ເອົາ ຝາກນົບມື ຝາກຂອບອົກຂອບໃຈທາງເອື້ອຍຫຼາ ເອື້ອຍຫຼາພານເດີ ເອື້ອຍຫຼາພານ ເພິ່ນເປັນຜູ້ຍິງເດີ ເດີ ເອົາ ເວົ້າດັງໆແດ່ ຝາກຂອບອົກຂອບໃຈທາງເອື້ອຍເພິ່ນແດ່ ຜູ້ໃຫຍ່ໃຈບຸນເນາະ. ເອື້ອຍຫຍັງບໍ? ເອື້ອຍຫຼາ ຫຼາພານ. ໂອ້ຍ ຂອບໃຈເດີ ໂດຍ ເອື້ອຍຫຼາ ພີ່ຫຼາພານເນາະ. ເອື້ອຍຫຼາພານເດີ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ເດີ ຄວາມໄຂ້ຢ່າໃຫ້ມີ ຄິດສິ່ງນັ້ນໄດ້ສິ່ງນີ້ເດີ ໃຫ້ເທວະດາຮັກແພງໝົດທຸກຄົນ ໝົດຄອບຄົວເດີ ສາທຸ. ໂອ້ຍເນາະ ເອົາລະ ບາດນີ້ ທາງລູກເຕົ້ານີ້ຂີ່ຈັກກະຍານລົດຖີບເປັນຢູ່ບໍ່? ນ້ອງເອິງເປັນຢູ່ບໍ່ລູກ? ມີຢູ່ບໍ່ລົດຖີບຂີ່ນ້ອຍ? ຮະ? ແມ່ເອີ້ນເຖິງ ຈະປັ່ນເປັນຢູ່ບໍ່? ເອີ້ນຖີບມາເບິ່ງມືຖື ຮະ? ລາວເຄີຍປັ່ນຢູ່ບໍ່ເອື້ອຍ? ຢາກໄດ້ໂທລະສັບ ເຂົາເວົ້າ. ໂອ້ ບໍ່ເອົາໂທລະສັບເດັກນ້ອຍນີ້ບໍ່ໄດ້. ເອົາ ເຈົ້າບໍ່ໄດ້ມີໂທລະສັບໃຊ້ບໍ່ຊະ? ໂດຍ. ໂອ້ ຢ້ານວ່າມີເວລາເປັນຫັ້ນເປັນນີ້ເນາະ. ນີ້ກະເອື້ອຍກະເອົາຜົວຢູ່ສະຫວັນກະບໍ່ມີໂທລະສັບ ຕິດຕໍ່ຫາເລີຍເນາະ. ໂດຍ. ໂດຍໆ ເອົາຊະເນາະ ດຽວຈັ່ງວ່າຈັ່ງຄຸຍນຳກັນເດີ. ໂດຍ. ເອົາ ຍົກມືສະບາຍດີທັງພີ່ນ້ອງ FC ທັງຜູ້ໃຫຍ່ ທັງພີ່ເພິ່ນກ່ອນ. ສະບາຍດີເດີ. ໂດຍ ເອົາ ເຮົາເດີນທາງກ່ອນບັດນີ້ເດີ. ໂດຍ ບໍ່ຊຽງເດີນທາງກ່ອນພີ່ນ້ອງເອີຍ. ເອົາ ເອົາໄມ້ມາໃຫ້ແດ່. ເອົາ ມີແຕ່ວ່າຈັດແຈງດູແລເອົາເອງເດີເອື້ອຍເດີ ບັດນີ້ເດີ. ທັງພໍ່ກັນນັ້ນແຫຼະ ມີຫຍັງກໍໃຫ້ເອົານ້ຳແລະໄປໃຫ້ລາວນຳເດີ ນ້ຳສະອາດນັ້ນແຫຼະ ໄປໃຫ້ລາວກິນນຳ. ປາດໂທ້ ພີ່ນ້ອງເອີຍເນາະ. ເອົາ ບັດນີ້ກໍຕັດພາບມາແລ້ວກໍຊິໄດ້ລາພີ່ລານ້ອງເລີຍແລ້ວແຫຼະ ບັດນີ້ພີ່ນ້ອງເນາະ. ວ່າຊິມີວຽກໄປຕໍ່ຢູ່ທາງບ້ານລຸງເຮີມແດ່ພີ່ນ້ອງ ນັດຊ່າງໄຟຟ້າມາເນາະພີ່ນ້ອງເນາະ. ເບິ່ງກ່ອນພີ່ນ້ອງເອີຍ ເປັນຈັ່ງໃດອັນນີ້ເນາະ. ເຫື່ອໄຫຼໄຂ່ຍ້ອຍພີ່ນ້ອງເນາະ ອາກາດແດດຮ້ອນອ້າວ. ໂອ້ຍ ເອົາ ດີໃຈນຳອີກຮອບໜຶ່ງເນາະພີ່ນ້ອງເນາະ ຄອບຄົວຂອງທາງແມ່ນ້ອງເອີງ ຫຼືວ່າທາງເອື້ອຍສີເນາະພີ່ນ້ອງເນາະ. ຖືວ່າພໍໄດ້ແບ່ງເບົາພາລະໄດ້ຫຼາຍເນາະພີ່ນ້ອງເນາະ. ມີແຕ່ວ່າເຮົາຄ່ອຍປະຄັບປະຄອງໄປບາດນີ້ພີ່ນ້ອງເນາະ. ແນວຢູ່ແນວກິນນີ້ຈັດເຕັມຄາຣາເບວເລີຍນີ້ພີ່ນ້ອງເນາະ. ເອົາເນາະ ມີແຕ່ວ່າກະທາງບໍ່ຊຽງໃນນາມຕາງໜ້າ ໃນນາມສະພານບຸນເດີເນາະ ທີ່ຜູ້ໃຫຍ່ໃຈບຸນ ຫຼືວ່າທາງພີ່ນ້ອງ FC ທີ່ຕິດຕາມ ແລ້ວກະຮັບຊົມ ແລ້ວກະເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ກະຂອບມົກຂອບໃຈ ຂອບບຸນຂອບຄຸນທາງພີ່ລາພານເນາະ ພ້ອມຄອບຄົວເດີເນາະ. ຈັ່ງໃດກໍຂໍໃຫ້ພີ່ຢູ່ດີມີແຮງເນາະ ໃຫ້ລ່ຳໃຫ້ລວຍ ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດເນາະ ວຽກງານການສ້າງທຸລະກິດກໍຂໍໃຫ້ຮຸ່ງເຮືອງຕະຫຼອດປີ ແລະ ຕະຫຼອດໄປເນາະ. ສາທຸພີ່ນ້ອງເນາະ. ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າເນາະ. ບາຍບາຍພີ່ນ້ອງເນາະ ສະບາຍດີພີ່ນ້ອງເດີ. ເອົາ ພຸ້ນລະ ຈັ່ງມາຢ້ຽມມາຢາມຖາມຂ່າວລາວໃໝ່ເນາະພີ່ນ້ອງເນາະ.